ດອລລີຈະໄປຫາຄູ່ກໍລະນີຂອງດອລລີເດີ ທີ່ຂີ່ລົດຕຳທ້າຍລົດນີ້. ຕອນນີ້ເຮົາໄປແປງມາແລ້ວ ຫາຈະໄດ້ລົດມື້ນີ້ ກະໂອເຄ. ມີແຕ່ມື້ນີ້ໄປລົມກັນ ຖ້າເບິ່ງກັນເດີວ່າເຮົາຈະລົມຫຍັງກັນແດ່. ກ່ອນທີ່ເຮົາຈະໄປຫາເພິ່ນ ເຮົາຈະຂໍແວ່ມິນິມາດກ່ອນເດີ ເພື່ອວ່າຈະຊື້ນົມ ແລ້ວກະຊື້ເຄື່ອງໃຊ້ໄປຝາກເພິ່ນນຳ. ເມຍເພິ່ນຫາເກີດລູກໄດ້ເດືອນໜຶ່ງ ຫຼື 2 ເດືອນ ບໍ່ຮູ້ວ່າເສື້ອໂຕນີ້ຈະໃສ່ໄດ້ບໍ່ ກະເລີຍຊື້ເຄື່ອງໃຊ້ໄປໃຫ້ແທນ ແປ້ງ ຫຼືວ່າຄຣີມອາບນ້ຳ ແລ້ວກະຈະຊື້ເປັນນົມຜົງໃຫ້ ແຕ່ວ່າລືມໄປວ່າແມ່ລູກອ່ອນບໍ່ສາມາດກິນໄດ້ ເພາະວ່າເພິ່ນຈະໃຊ້ນົມຕົວເອງໃນການໃຫ້ນົມລູກນັ້ນເອງ. ເມື່ອເຮົາຮອດຫ້ອງແຖວແລ້ວ ເຮົາກໍຈະມຸ່ງຕົງໄປຫາເມຍເພິ່ນກ່ອນ ກໍຖາມທັກທາຍສະບາຍດີ ກໍເລີຍເອົາຂອງຝາກມາໃຫ້. ຫຼັງຈາກນັ້ນເພິ່ນກໍພາເຮົາໄປນັ່ງຢູ່ຫ້ອງເພື່ອລົມກັນວ່າເປັນແນວໃດ. ເຮົາກໍເຫັນຕາມທີ່ຢູ່ເພິ່ນ ກິນຢູ່ຢາກ ການໃຊ້ຊີວິດ ເຄື່ອງໃຊ້ຂອງສອຍກໍຈະປະມານນີ້ເລີຍເດີທຸກຄົນ. ຈາກເຫດການທັງເບິດ ຫຼືວ່າໂຊກຊະຕາກໍບໍ່ຮູ້ ຫຼັງຈາກທີ່ເພິ່ນຂີ່ລົດຕຳກົ້ນລົດເຮົາ ເພິ່ນກໍບອກວ່າ ເອີຍ ເຮົາບໍ່ມີຊັ້ນຊີ້ໂນ່ນນີ້ນັ້ນ ເຮົາກໍເຫັນໃຈ ເຮົາກໍເລີຍວ່າແນະນຳຢາກໃຫ້ຂາຍເຄື່ອງຂອງເຮົາ ເພື່ອເປັນລາຍໄດ້ເສີມ. ຫຼັງຈາກນັ້ນເຮົາກໍຈະເອົາເຄື່ອງມາໃຫ້ເພິ່ນຂາຍ ແລ້ວກໍສອນວິທີການຂາຍວ່າ ແບບນີ້ເດີ ຕ້ອງເຮັດແບບນີ້ ແບບນີ້. ຫຼັງຈາກນັ້ນເພິ່ນກໍຕັ້ງຕິກຕັອກ ເຮົາກໍສອນອັດຄລິບຕ່າງໆ. ຈັ່ງໃດກໍຝາກອຸດໜູນລາວແດ່ເດີ. ສະບາຍດີ. ພໍດີຊື່ເອື້ອຍເຂົາມາຮອດເດີ. ພໍດີຄືນ້ອງກະເປັນຜິດຄູ່ກໍລະນີທີ່ຜົວນ້ອງໄປຕຳລົດເອື້ອຍເຂົາ ຄືນ້ອງກະທີ່ຄືເອື້ອຍເຂົາພໍດີໃຈດີ ແລ້ວກະມອບໃຫ້ຄືນ້ອງຊົດໃຊ້ດ້ວຍເງິນ ທີ່ວ່າຄືເອື້ອຍເຂົາໃຫ້ຄືນ້ອງໄດ້ຮັບນຳຄືເອື້ອຍ ໂລຊັນນີ້ຊິມາຂາຍເລີ່ມຕົ້ນເລີຍມື້ນີ້. ກະຈັ່ງໃດກະຝາກອຸດໜູນຊ່ວຍຈຸນ້ອງແດ່ເດີ ໂລຊັນ ດີດີສະມູດເດີ. ດີດີສະມູດນີ້ ທາແລ້ວຜິວຂາວ ກັນນ້ຳອີກ ກັນແດດອີກ. ຈັ່ງໃດກໍຝາກອຸດໜູນເພິ່ນເດີທຸກຄົນ ເພິ່ນຈະເລີ່ມຂາຍໄວໆນີ້ແລ້ວ ຝາກອຸດໜູນແດ່ເດີ. ອຸດໜູນແດ່ເດີ. ໂດຍ ຊ່ວຍອຸດໜູນນ້ອງແດ່ເດີ. ບາຍບາຍ. ໂດຍ ຂອບໃຈຫຼາຍ. ກ່ອນກັບກໍຂໍໂບກມືທັກທາຍບາຍບາຍ ຈັ່ງໃດຝາກອຸດໜູນຊ່ວຍເພິ່ນແດ່ເດີ.